ສະບາຍດີປີໃໝ່ລາວ. ມື້ນີ້ມື້ແລກ ມື້ທຳອິດຂອງປີໃໝ່ຂອງສົງການ ມາຫຼິ້ນຢູ່ວັງວຽງຜາຕັ້ງ. ຢູ່ເຂດນີ້ຈະມີປາຫຼາຍຂະໜາດ ມາເບິ່ງປາແດ່. ບໍ່ຮູ້ວ່າຫຼາຍໆຄົນພາກັນໄປຫຼິ້ນໄປທ່ຽວຢູ່ໃສ ເອົາຮູບມາຄອມເມັນບອກກັນແດ່ເດີ. ບັນຍາກາດຈະເປັນປະມານນີ້ເລີຍ ຄົນກໍຊິມາເບິ່ງປາ ມາເກືອປາຢູ່ຜາຕັ້ງນີ້ຫຼາຍ ຢູ່ກ້ອງຂົວແບບນີ້ເລີຍ. ບໍລິເວນນີ້ກໍຊິມີຮ້ານອາຫານຢູ່ ແລ້ວກໍມີຕູບລຽນໄປຈຳນວນຫຼາຍເລີຍ ສາມາດມານັ່ງຫຼິ້ນໄດ້ ແລ້ວກໍມີໝາກເບັງໄວ້ບໍລິການຫຼິ້ນນ້ຳພ້ອມ. ເຂດນີ້ກໍຊິເປັນຕູບຮ້ານອາຫານໄວ້ນັ່ງກິນເຂົ້າ ນັ່ງກິນດື່ມ ໃນຂະນະທີ່ເຮົາມາຫຼິ້ນຢູ່ນີ້. ປາຢູ່ນີ້ນະໂຄດຫຼາຍ ໂຕໃຫຍ່ໂຕນ້ອຍ ຖືວ່າແບບມີຄົບເບິດເລີຍ. ປີໃໝ່ເດີນທາງໄປໃສມາໃສກະຂໍໃຫ້ລະມັດລະວັງ ເດີນທາງປອດໄພ ເມົາບໍ່ຂັບ ບໍ່ເປັນພາລະຂອງຄົນອື່ນ ບໍ່ເປັນພາລະຂອງສັງຄົມ. ປີໃໝ່ ພອນໃດທີ່ປະເສີດ ສິ່ງໃດທີ່ລ້ຳເລີດ ກໍຂໍໃຫ້ເກີດກັບທຸກໆຄົນ ໝົດສູ່ຜູ້ສູ່ຄົນເດີ. ໂຊກດີປີໃໝ່ ສະບາຍດີປີໃໝ່ລາວ ປີ ພ.ສ. 2569.